ເນາະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ, ທາງສາວນວນກໍຊິມາຂອບບຸນຂອບຄຸນໄປທາງເອື້ອຍໃຈດີເນາະ. ຄືນ້ຳໃຈເພິ່ນງົດງາມ, ໃຈປະເສີດເລີດລ້ຳ, ກໍຄື ຈັ່ງໃດກໍທາງສາວນວນກໍຊິມາແຈ້ງ ແລະກະຂອບບຸນຂອບຄຸນທາງເອື້ອຍເພິ່ນ, ເພິ່ນກະມາໃຫ້ທາງສາວນວນແບ່ງເບົາພາລະເນາະ. ເປັນເງິນກະຈຳນວນ ໄດ້ຮັບເນາະ ທີ່ເອື້ອຍເພິ່ນເນາະ ເປັນເງິນຈຳນວນ ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ, ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມາພົບມາພໍ້ສາວນວນມື້ນີ້ກະຢູ່ເຮືອນຢູ່ຊານເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນກະບໍ່ໄດ້ໄປທາງໃດເນາະ, ຊ່ວງນີ້ກະຢຸດໆຢ່ອນໆ ພໍ່ແມ່ພີ່ນ້ອງເອີຍ, ບາງມື້ກະໄດ້ໄປ ບາງມື້ກະບໍ່ໄດ້ໄປເນາະ ພໍ່ແມ່ພີ່ນ້ອງເນາະ. ກະຄືເວົ້າຫັ້ນລະ ຍາກນຳເຮືອນນຳຊານເນາະ, ຄືເວົ້າຫັ້ນລະ ຄົນຜູ້ດຽວ ແລ້ວກະວິ່ງຊ້າຍວິ່ງຂວາເນາະ, ແລ່ນໃຕ້ແລ່ນເໜືອ, ເຮັດຫຍັງກໍບໍ່ຖືກ ເຮັດຫຍັງກໍບໍ່ທ່ວງບໍ່ທັນ ຄືເວົ້າຫັ້ນລະ ຍາກລຳບາກແດ່ຊ່ວງນີ້ເນາະ. ມັນກະເປັນໜ້າຝົນແດ່ເນາະ, ອີກຢ່າງກໍຄືເວົ້າຫັ້ນແຫຼະ ກະບໍ່ມີໝູ່ມີຄູ່ເນາະ, ຊ່ວງນີ້ກະຄືຫຼາຍຄູ່ຫຼາຍຄົນເນາະ ກະໄປກ່ຽວເຂົ້າເນາະ, ເພາະວ່າທາງສາວນວນນີ້ກະຊື້ເຂົ້າກິນເນາະ. ທາງສາວນວນນີ້ບໍ່ມີນາເນາະ, ກະຄືແບບ ຄືທາງສາວນວນເວົ້າຫັ້ນລະ ກ່ອນໜ້ານີ້ກະຄືມີແຕ່ນາພໍ່ນາແມ່ເນາະ, ເປັນນ້ອງສາວ ນ້ອງສາວຫຼ້າເນາະ, ນ້ອງສາວສຸດທ້ອງເນາະ. ເພິ່ນກະໄດ້ເຮັດກັບຄອບຄົວເພິ່ນຫັ້ນລະເນາະ, ແຕ່ທາງສາວນວນກະບໍ່ໄດ້ໄປລົບກວນ ຫຼືວ່າໄປເຮັດນຳນ້ອງນຳນຸ່ງເນາະ, ຕ່າງຄົນກະແບບຕ່າງຫາກິນໃຜມັນຫັ້ນລະ ແຕ່ລະມື້ເນາະ. ກະຄືເວົ້າຫັ້ນແຫຼະ ເຮົາກະທຳໜ້າທີ່ຂອງເຮົາໃຫ້ມັນດີທີ່ສຸດເນາະ, ແລະກະໄປວຽກໄປງານຂອງເຮົາຫັ້ນລະ ດີ້ນລົນກັນໄປທຸກຄົນເອີຍເນາະ. ທາງສາວນວນກະເປັນກຳລັງໃຈໃຫ້ທຸກໆຄົນເນາະ ທີ່ວ່າຍັງຂາດເຂີນເນາະ, ກະດີ້ນລົນກັນໄປເນາະ. ທາງສາວນວນກະຄືເວົ້າຫັ້ນແຫຼະ ສູ້ຊົນມາຕັ້ງແຕ່ນ້ອຍໆເນາະ ຈົນມາຮອດປັດຈຸບັນນີ້ເນາະ, ກະຄືຍັງບໍ່ໄດ້ຢຸດ ແລະກະຍັງບໍ່ໄດ້ພັກຜ່ອນເນາະ. ແຕ່ກີ້ກະຄືເວົ້າຫັ້ນລະ ໄປຕັ້ງແຕ່ອາຍຸ 12 13 14 ປີເນາະ, ປະມານນີ້ ກະຈຳບໍ່ໄດ້ອາຍຸເຈົ້າຂອງ ກະຄືເວົ້າຫັ້ນລະເນາະ. ກະຄືເວົ້າຫັ້ນແຫຼະ ແຕ່ກີ້ກະຍັງນ້ອຍເນາະ, ແຕ່ກະຄືເວົ້າ ແລ້ວກະສູ້ ແຕ່ວ່າຢາກໄດ້ບໍ່ ກະຢາກໄດ້ເນາະ, ກະຄືເຮົາກະເປັນມົກເປັນໃຈແບບວ່າທຸກຍາກລຳບາກຫັ້ນແຫຼະ ກະເລີຍແບບໄປເນາະ, ຊ່ວງນັ້ນກະລຳບາກຢູ່. ແຕ່ກະຄືເວົ້າຫັ້ນລະ ມັນຜ່ານມາແລ້ວເນາະ. ທາງສາວນວນກະເຄີຍເລົ່າໃຫ້ທຸກໆຄົນຟັງເຊັ່ນກັນເນາະ. ຈັ່ງໃດກະຄືເວົ້າຫັ້ນລະເນາະທຸກຄົນເນາະ, ກະທາງສາວນວນກະເປັນກຳລັງໃຈໃຫ້ທຸກໆຄົນເນາະ, ດີ້ນລົນສູ້ກັນໄປ ນີ້ລະຄົນເຮົາເນາະ, ຍັງມີລົມຫາຍໃຈ ຍັງມີຊີວິດເນາະ, ກະພາກັນສູ້ ແລະກະພາກັນອົດທົນ, ເຮັດສິ່ງໃດກະຄືເວົ້າຫັ້ນແຫຼະ ມຸ່ງໝັ້ນ ແລະກະດຸໝັ່ນເນາະ. ຖ້າເຮົາບໍ່ດຸບໍ່ໝັ່ນ ຖ້າເຮົາທໍ້ຖອຍ ເຮົາກະຄືເວົ້າແຫຼະ ມັນກະບໍ່ສຳເລັດ ແລ້ວກະບໍ່ເຫັນຜົນເນາະ, ບໍ່ເຫັນຜົນງານ ຫຼືວ່າບໍ່ສຳເລັດໜ້າທີ່ການງານຂອງເຮົາຫັ້ນລະເນາະ. ຄືທາງສາວນວນກະທີແລກກະທຳຊ່ອງຢູທູບເນາະ, ຄັ້ງແລກໆເລີຍເນາະ ກະບໍ່ມີ ກະເວົ້າງ່າຍໆ ກະຄືບໍ່ມີຕົ້ນທຶນເນາະ, ແລ້ວກະບໍ່ມີຜູ້ຫຼັກຜູ້ໃຫຍ່ຊັບພອດເນາະ, ກະ ໂອ້ຍ ລຳບາກເນາະ ຊ່ວງນັ້ນກະຄືເວົ້າຫັ້ນລະ ຈົນທໍ້ພຸ້ນລະເນາະ, ທໍ້ຖອຍ ບາງທີກະຄືແບບວ່າ ກະບໍ່ໄດ້ທໍ້ ກະຄືແບບວ່າ ຄືເປັນຫຍັງຄືບໍ່ຜ່ານກົດ ປະມານນີ້ນະເນາະ, ຄືນັ້ນຜ່ານກົດແທ້ ຈັ່ງຊີ້ນະ. ແລ້ວຄິດນ້ອຍໃຈ ແລ້ວກະເງິນຄຳກຳແກ້ວເຮົາແຫຼະ ສູ້ຊົນໄປເນາະ, ມັນກະຄືແບບວ່າ ຈັກຈັ່ງໃດເນາະທຸກຄົນເນາະ, ເວົ້າບໍ່ຖືກເດ້. ມັນແບບວ່າ ທາງເຮົາກະຄືເວົ້າຫັ້ນແຫຼະ ມັນບໍ່ມີຕົ້ນທຶນແຫຼະ ມັນເຮັດຫຍັງກະຍາກເນາະ, ແມ້ຊິຄ້າຂາຍງ່າຍມືເນາະ ຊິເຮັດທຸລະກິດການຄ້າການຂາຍຫຍັງກະຕາມເນາະ, ຖ້າເຮົາບໍ່ມີຕົ້ນທຶນແຫຼະກະຍາກເນາະ. ມີແຕ່ມືກຳປັ້ນເປົ່າເນາະ ທາງຜູ້ເຖົ້າໂບລານເພິ່ນວ່າ ຄ້າກຳປັ້ນເປົ່າ ບໍ່ມີຫຍັງດີຂຶ້ນເນາະ. ແຕ່ທາງສາວນວນກະຄືເວົ້າຫັ້ນແຫຼະ ໃຈມັກຈຸດນີ້ເນາະ ໃຈມັກກໍຄືແບບວ່າ ເຮົາໄດ້ຊ່ວຍຄົນ ຫຼືວ່າເປັນທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນໃຫ້ທາງສາວນວນນີ້ເປັນສະພານບຸນໃຫ້ເນາະ ແລະກະໄດ້ໄປຊ່ວຍຊູອຸປະຖຳ ຫຼືວ່າຄອບຄົວທີ່ລຳບາກ ຫຼືວ່າຂາດເຂີນເນາະ. ບາງທີເຂົາໄຫ້ຮ້ອງ ທາງເຮົາເຫັນກະໄຫ້ໄປນຳ ບາງທີກະເນາະ ແບບວ່າຮູ້ສຶກແບບວ່າຕຳໃຈເຮົາເນາະ ເພາະວ່າເຮົາກະຜ່ານຈຸດນີ້. ແຕ່ວ່າປັດຈຸບັນນີ້ກະພໍຫັນໃຈໄດ້ ພໍໄປໄດ້ເນາະ ຖູໄຖໄປເນາະ. ແຕ່ວ່າລ່ຳລວຍບໍ່ ເຫຼືອລົ້ນບໍ່ ກະບໍ່ເນາະທຸກຄົນເນາະ. ກະພໍໄດ້ກິນໄດ້ຢູ່ ກະພໍໄດ້ແກ້ໄຂເນາະ. ກະມີບາງຊ່ວງທີ່ວ່າ ບໍ່ມີກິນກະຂາດເງິນຂາດຫຍັງ ເຮົາກະຍັງພໍທົນໄດ້ເນາະ ແບບວ່າຊົ່ວຄາວເນາະ ເຮົາກະຍັງມີຫວັງອີກມື້ຕໍ່ໆໄປເນາະ. ເຮົາບໍ່ໄດ້ມື້ນີ້ກະຕ້ອງມື້ໃໝ່ ບໍ່ໄດ້ມື້ໃໝ່ກະຕ້ອງໄດ້ມື້ຕໍ່ໆໄປເນາະ. ໃຫ້ຄິດຈຸດນັ້ນເນາະ ກະຄືທາງສາວນວນສູ້ມານີ້ແຫຼະ. ກະທີແລກກະວ່າຊິຖອຍເນາະ ກະແບບວ່າເຮົາໃຈມັກ ຢ່າໄປເນາະ ຈົນວ່າຊອງອັ້ນເນາະ ຊອງອັ້ນ ຫຼັງຈາກຜ່ານກົດແລ້ວກະມາອັ້ນປະມານຢູ່ 6 ເດືອນເນາະ. ອາຈານລາວເພິ່ນ ຜູ້ເພິ່ນເຮັດອັນນ່າ ແກ້ບັນຫາຊ່ອງໃຫ້ທາງສາວນວນ ກະເພິ່ນກໍແນະນຳຢູ່ວ່າ ໂອ້ຍ ເຈົ້າຢຸດຊາ ວ່າຊັ້ນເນາະ ຢຸດຊາ ເພາະວ່າເຮັດໄປກໍບໍ່ມີຄວາມໝາຍ ເພິ່ນກໍຫວັງດີຫັ້ນແຫຼະເນາະ ແບບວ່າເຮັດໄປກໍບໍ່ມີຄວາມໝາຍ ມັນແບບວ່າມັນບໍ່ເປີດໂປຣໂມດຊ່ອງປະມານນີ້ແຫຼະ ແລະທາງສາວນວນກໍອົດທົນເນາະ ເຮັດລົງໄປເລື້ອຍໆ ບໍ່ໄດ້ໂຄສະນາ ບົດບາງບໍ່ໄດ້ເລີຍ ບໍ່ມີເສີມລາຍໄດ້ເນາະ. ທາງສາວນວນກໍເສີມຄລິບລົງໄປເລື້ອຍໆເນາະ ຈົນຮອດປັດຈຸບັນນີ້ທຸກຄົນເອີຍ ເຖິງແມ້ບໍ່ໄດ້ຫຼາຍເນາະ ກໍເປັນເງິນເນາະ ເປັນເງິນນ້ຳພັກນ້ຳແຮງຂອງເຮົາຫັ້ນລະ. ທາງສາວນວນກໍບໍ່ໄດ້ຫຼາຍດອກເນາະ ພໍໄດ້ໃຊ້ ບາງເທື່ອກໍໄດ້ຢູ່ 2 ລ້ານ 2 ລ້ານກວ່າ ອີງຕາມເນາະ ບາງທີກໍບໍ່ໄດ້ ເດືອນ 2 ເດືອນໄດ້ເທື່ອໜຶ່ງເນາະ. ລຳບາກເນາະ ຊ່ວງນັ້ນລຳບາກຫຼາຍ ຕອນນີ້ກໍຍັງແບບ ຍັງພໍໄດ້ແບບວ່າ 100 ໜຶ່ງ 100 ປາຍ 200 ກວ່າເນາະ. ກະສູ້ເນາະ ຈັ່ງໃດກະອົດທົນ ຈັ່ງໃດກໍເປັນກຳລັງໃຈໃຫ້ທຸກໆຄົນຫັ້ນລະເນາະ. ຖ້າວ່າໃຈມຸ່ງໝັ້ນສິ່ງໃດກໍຂໍໃຫ້ສຳເລັດ ແລະກໍຕັ້ງໃຈສິ່ງນັ້ນເນາະ ບໍ່ໃຫ້ທໍ້ໃຫ້ຖອຍ ສູ້ກັນຕໍ່ໄປເນາະ. ໂດຍ ນີ້ລະ ທຸກສິ່ງທຸກຢ່າງເນາະ ຄົນເຮົາເນາະ ທຸກຄົນເນາະ ແບບວ່າເກີດມາເປັນມະນຸດມະນາເນາະ ເຮັດຈົນວ່າສິ້ນລົມຫາຍໃຈເນາະ ເວົ້າງ່າຍໆຊະ. ຖ້າບໍ່ເຮັດບໍ່ຫາກໍບໍ່ໄດ້ກິນເນາະ ຖ້າບໍ່ອົດທົນກໍບໍ່ໄດ້ກິນເນາະ. ທຸກສິ່ງທຸກຢ່າງຕ້ອງອົດທົນ ເຮັດຫຍັງກໍຕ້ອງອົດທົນ. ກໍຄືເວົ້າແຫຼະ ທາງສາວນວນກໍສູ້ມາຫຼາຍຟ້າຫຼາຍຝົນແລ້ວ ອາຍຸຕັ້ງແຕ່ 13 12 ປີ ຈົນຮອດອາຍຸ 30 ເນາະ ກໍຍັງບໍ່ໄດ້ຢຸດໄດ້ຢ່ອນເນາະ. ແຕ່ວ່າດີຂຶ້ນບໍ່ເນາະ ກໍເປັນບາງຊ່ວງເນາະ ເຮົາເຮັດມາກໍໄດ້ອັນນີ້ແດ່ ໄດ້ອັນນັ້ນແດ່ ກະຄືຊິວ່າ ລົ້ນນານແດ່ເນາະ ເພື່ອມັນຊິສຳເລັດ ກະຢ່າມັນເນາະ ເປັນນ້ຳພັກນ້ຳແຮງ ຫຼືວ່າເປັນກຳລັງໃຈຂອງເຮົາຫັ້ນລະເນາະ. ໄດ້ເຮັດໄປແລ້ວ ໄດ້ເຫັນສິ່ງຂອງ ເຮົາກໍມີກຳລັງໃຈສູ້ຕໍ່ ເຮັດວຽກເຮັດງານເນາະ ສູ້ກັນໄປທຸກຄົນເອີຍ. ຈັ່ງໃດກໍຄືເວົ້າຫັ້ນແຫຼະ ທາງສາວນວນກະຊິສູ້ໄປຕະຫຼອດເນາະ ຈົນວ່າໄປບໍ່ໄດ້ ໄປບໍ່ໄດ້ກໍຄືເຖົ້າແກ່ຊະລາຫັ້ນລະເນາະ. ຕອນນີ້ກໍຍັງສູ້ໄຫວຢູ່ ຍັງໄປໄດ້ຢູ່ເນາະ. ທາງສາວນວນກໍ ໂອ້ຍເນາະ ກໍເຮັດມາເຮັດມາກໍຄືເວົ້າແຫຼະ ສາທຸສາການ ກໍເປັນທາງຜູ້ຫຼັກຜູ້ໃຫຍ່ຫຼາຍຄູ່ຫຼາຍຄົນທີ່ວ່າທາງສາວນວນຮູ້ຈັກມາເນາະ ກໍບໍ່ມີຄົນໜຶ່ງຄົນດຽວເນາະ ກໍຫຼາຍຄູ່ຫຼາຍຄົນ. ທາງສາວນວນກໍຝາກຄລິບນີ້ເນາະ ຖ້າເພິ່ນເຫັນແລ້ວກໍຂໍຂອບມົກຂອບໃຈທີ່ເພິ່ນສະໜັບສະໜູນ ແລະກະຊ່ວຍເຫຼືອທາງສາວນວນເຂົ້າມາຕະຫຼອດເນາະ ຊິເປັນຊ່ວຍເຫຼືອໃນຄອບຄົວບໍ່ ຫຼືວ່າຊິຊ່ວຍເຫຼືອທາງສາຍບຸນບໍ່ເນາະ. ທາງສາວນວນກໍຂໍຂອບຄຸນ ຂອບຄຸນທາງເພິ່ນຫຼາຍໆເນາະ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ. ມີແຕ່ສິ່ງດີໆເຂົ້າມາເນາະ. ທາງສາວນວນກໍບໍ່ໄດ້ລືມບຸນລືມຄຸນທຸກໆຄົນທີ່ວ່າທາງສາວນວນຮູ້ຈັກເນາະ ຮູ້ຈັກແລ້ວກໍຍັງຄິດຮອດຄິດເຖິງຄືເກົ່າຄືເດີມເນາະ. ຈັ່ງໃດກໍຝາກຄລິບນີ້ຮອດເພິ່ນເນາະ ກໍຂໍໃຫ້ສຸກກາຍສະບາຍໃຈເນາະ ເຮັດສິ່ງໃດກໍຂໍໃຫ້ສຳເລັດສິ່ງນັ້ນເດີເນາະ. ຂໍໃຫ້ເພິ່ນອາຍຸຍືນຍາວໝັ້ນເນາະ ສາທຸ ພີ່ນ້ອງເອີຍ ສາທຸສາການເນາະ. ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ ຖ້າບໍ່ມີທາງ FC ເນາະ ເປັນກຳລັງໃຈເນາະ ເຊຍ ແລະກໍເປັນກຳລັງໃຈໃຫ້ທາງສາວນວນ ກໍຄືຊິບໍ່ມາຮອດຈຸດນີ້ເນາະ ຊິທໍ້ຊິຖອຍຕັ້ງແຕ່ແລກໆພຸ້ນລະທຸກຄົນເອີຍເນາະ. ກະນີ້ກະຄືວ່າສຳເລັດແລ້ວເນາະ ໜ້າທີ່ການງານກະຄືແບບພໍສູ້ພໍຖູໄຖໄປໄດ້ເນາະ ຍັງມີລົມຫາຍໃຈສູ້ກັນຕໍ່ໄປພີ່ນ້ອງເອີຍ. ເບິດລົມຫາຍໃຈແລ້ວກະບໍ່ຮູ້ຊິໄປທາງໃດລະເນາະ. ນີ້ກະບໍ່ຮູ້ມະນຸດມະນາຂອງເຮົາ ຄືເວົ້າຫັ້ນລະ ມາແຕ່ກາຍ ໄປແຕ່ ກະໄປກະມີແຕ່ກາຍຫັ້ນລະເນາະ ຄືເພິ່ນວ່າຫັ້ນລະ ເຮັດສູ້ຊົນ ຫາກິນຫາຢູ່ຊ່ວງຍັງມີຊີວິດ. ຖ້າວ່າເບິດລົມຫາຍໃຈແລ້ວ ກໍຄືເວົ້າຫັ້ນແຫຼະ ສິ່ງຂອງອຸປະກອນ ຫຼືວ່າສິ່ງຕ່າງໆສຳຄັນ ເປັນລົດເປັນເຮືອນເນາະ ກໍຄືບໍ່ໄດ້ເອົາໄປນຳເນາະທຸກຄົນເນາະ. ກໍຄືເວົ້າຫັ້ນລະ ກໍສູ້ກັນ ພໍຍັງມີໂອກາດ ແລ້ວກໍຍັງມີລົມຫາຍໃຈ ຍັງມີກຳລັງເຫື່ອແຮງເນາະ. ຈັ່ງໃດກໍຄືເວົ້າແຫຼະ ສູ້ກັນຕໍ່ໄປ ດີ້ນລົນກັນຕໍ່ໄປເນາະ. ຄົນເຮົາມະນຸດມະນາກໍເປັນຈັ່ງຊີ້ລະ ມີແຕ່ຢາກໄດ້ ຢາກໄດ້ສ່ຳໃດມັນແຮງຢາກໄດ້ຂຶ້ນໄປເລື້ອຍໆເນາະ. ບາງຄົນກໍ ໂອ້ຍ ຢາກໄດ້ອັນນີ້ ຢາກໄດ້ອັນນັ້ນ ສຸດແລ້ວວ່າຢາກໄດ້ອັນນັ້ນເນາະ ຄວາມຄິດມັນປ່ຽນໄປເລື້ອຍໆເນາະ. ນີ້ລະ ຖ້າວ່າບໍ່ຄິດຈຸດນີ້ ຄົນເຮົາມັນກໍຊິບໍ່ພາຂະຫຍັນຂັນແຂງ ຫຼືວ່າຂີ້ກຽດເຮັດວຽກເຮັດງານ ແລ້ວກໍບໍ່ກ້າສູ້ ບໍ່ກ້າ ອັນນ່າ ເຮັດວຽກເຮັດງານ ເວົ້າສັ້ນໆເນາະ ມັນຊິພາໃຫ້ຂີ້ຄ້ານ ແລະກະທໍ້ຖອຍເນາະ. ແຕ່ນີ້ມັນເຮັດໃຫ້ມີກຳລັງໃຈ ແລະກະສູ້ຊົນເນາະ. ຄືເວົ້າຫັ້ນແຫຼະ ບາງຄົນກໍວ່າ ໂອ້ຍ ຢາກໄດ້ລົດເດ້ ວ່າຊັ້ນເນາະ ໄດ້ລົດວິດແລ້ວ ຢາກໄດ້ອັນນັ້ນເດ້ ວ່າເນາະ ມັນກໍຫຼາຍ ແຕກຕ່າງກັນໄປ ຄວາມຄິດມັນບໍ່ຄືກັນເນາະ. ຊິປະມານນີ້ລະທຸກຄົນເອີຍເນາະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ທາງສາວນວນກະຊິມາຂອບບຸນຂອບຄຸນໄປທາງເອື້ອຍໃຈດີເນາະ. ມື້ນີ້ກະຄືເວົ້າແຫຼະເນາະທຸກຄົນ ກະຄືທາງສາວນວນກະມີທາງເອື້ອຍໃຈດີເນາະ ມື້ນີ້ກະຊິມາແຈ້ງຂ່າວດີຫັ້ນລະ. ມີເອື້ອຍໃຈດີເພິ່ນເນາະ ທີ່ວ່າຍື່ນມືເຂົ້າມາຊ່ອຍທາງສາວນວນເນາະ. ທາງເອື້ອຍເພິ່ນກໍຢູ່ທາງພຸ້ນລະ ຫຍັງເນາະ ທາງສາວນວນກໍເວົ້າບໍ່ຖືກ ຢູ່ທາງປະເທດນອກເນາະ. ເພິ່ນກໍມີນ້ຳອົກນ້ຳໃຈ ເຈືອຈຸນ ຫຼືວ່າອຸປະຖຳທາງສາວນວນຫັ້ນລະເນາະ. ອັນນີ້ກະ ໂອ້ຍ ທາງສາວນວນກະດີມົກດີໃຈຫຼາຍ ພີ່ນ້ອງເອີຍ ທີ່ເພິ່ນກະມີຈິດໃຈທີ່ວ່າງົດງາມ ຢາກຊ່ອຍຢາກຊູເນາະ. ດີໃຈເນາະ ດີໃຈແຮງມື້ນີ້ ຈົນເວົ້າຫຍັງບໍ່ຖືກເນາະທຸກຄົນເນາະ. ສິ່ງນັ້ນກະ ໂອ້ຍເນາະ ກະຄືວ່າໃຫຍ່ຫຼວງໃຫຍ່ສຳລັບທາງສາວນວນເນາະ. ຄືນ້ຳໃຈເພິ່ນງົດງາມ ໃຈປະເສີດເລີດລ້ຳ ກະຄືເອື້ອຍເພິ່ນຊ່ອຍມາຫັ້ນລະເນາະ. ຈັ່ງໃດກໍທາງສາວນວນກະຊິມາແຈ້ງ ແລະກະຂອບບຸນຂອບຄຸນທາງເອື້ອຍເພິ່ນເນາະ. ໂດຍ ຂອບມົກຂອບໃຈໄປທາງເອື້ອຍເນາະ ໃຈດີ ເພິ່ນກໍບໍ່ອອກຊື່ສຽງລຽງນາມເນາະ. ອັນນີ້ເນາະ ກະທາງເອື້ອຍເພິ່ນກະຊ່ອຍເຂົ້າມາເນາະ ກະເປັນນ້ຳມົກນ້ຳໃຈເພິ່ນເນາະ ເງິນຄຳກຳແກ້ວ ກະທາງສາວນວນກະໄດ້ຮັບທີ່ຮຽບຮ້ອຍແລ້ວເນາະ. ທາງເອື້ອຍເພິ່ນເປັນເງິນກະຈຳນວນຢູ່ 18,000 ບາດເນາະ ມາໃຫ້ທາງສາວນວນແບ່ງເບົາພາລະເນາະ ເພິ່ນເນາະ ເປັນນ້ຳມົກນ້ຳໃຈເອື້ອຍເພິ່ນ. ຈັ່ງໃດກ່ອນອື່ນເນາະ ທາງສາວນວນກະບໍ່ມີຫຍັງຫຼາຍ ຕອບບຸນແທນຄຸນທາງເອື້ອຍເນາະ ມີແຕ່ຈາກໃຈເນາະ ແລ້ວກະຄຳອວຍພອນອວຍໄຊເນາະ ຈຸດປະສົງຈາກໃຈເນາະ ກະຈັ່ງໃດກະອວຍພອນອວຍໄຊໃຫ້ທາງເອື້ອຍຢູ່ດີມີແຮງເດີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກະຢ່າໃຫ້ມີ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ ຫາຍພະຍາດໂລຄາ ຄິດສິ່ງໃດ ເຮັດສິ່ງໃດ ເຮັດທຸລະກິດການຄ້າການຂາຍ ທຸລະກິດຫຍັງກໍຕາມຢ່າງ ຄືວ່າລະ ກໍຂໍໃຫ້ເອື້ອຍລາບລື່ນ ຈະເລີນ ຈະເລີນໄປເມືອໜ້າເດີເນາະ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເພິ່ງພາອາໄສຕະຫຼອດໄປເດີເອື້ອຍເດີເນາະ. ເອື້ອຍມາໃຫ້ນ້ອງສ່ຳໃດ ກໍຂໍໃຫ້ຄືນເອື້ອຍຮ້ອຍເທົ່າພັນເທົ່າເດີເນາະ ສາທຸເນາະ. ຂໍໃຫ້ບຸນຄ້ຳນຳສູ່ທາງຄອບຄົວເອື້ອຍເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາເດີເນາະ. ອັນນີ້ກໍຄືນ້ຳອົກນ້ຳໃຈເພິ່ນທີ່ວ່າງົດງາມເນາະ ເອື້ອຍເພິ່ນກໍຊ່ອຍເຫຼືອເຂົ້າມາແບ່ງເບົາພາລະທາງສາວນວນໃຫ້ຈ່າຍໃນຄອບຄົວທາງສາວນວນນີ້ລະ ພີ່ນ້ອງເອີຍເນາະ ແບ່ງເບົາ ເວົ້າຊັ້ນຊະເນາະ ພາລະຂອງທາງສາວນວນເນາະ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີເນາະ ທາງສາວນວນກໍຊິໄດ້ຂໍຈົບຄລິບສ່ຳນີ້ກ່ອນ ໄວ້ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.